ສະບາຍດີເພື່ອນໆນະ, ສຳລັບວັນເສົາອາທິດມື້ນີ້ກະປົກກະຕິແລ້ວເນາະ ຂ້າພະເຈົ້າກະຈະໄດ້ໄປສຶກສາ ເນື່ອງຈາກວ່າໄລຍະນີ້ແມ່ນຂ້າພະເຈົ້າຕິດພາລະກິດເນາະ ກະເລີຍວ່າໄປຮຽນບໍ່ໄດ້. ຫຼັງຈາກທີ່ຂ້າພະເຈົ້າບໍ່ໄດ້ໄປຮຽນ ກະໄດ້ມີໂອກາດນັ່ງລົມກັບໝູ່ເພື່ອນເນາະ ໂດຍສະເພາະແມ່ນຂ້າລາຊະການ ກະເລີຍມາຖາມຂ້າພະເຈົ້າວ່າ ເຈົ້າກະອາຍຸຫຼາຍແລ້ວເນາະ ເວົ້າງ່າຍວ່າເຖົ້າແລ້ວແຫຼະເນາະ ເປັນຫຍັງຄືຕ້ອງໄປຮຽນຕໍ່ວ່າຊັ້ນເນາະ. ນີ້ຂ້າພະເຈົ້າກະເລີຍມີແບ່ງປັນກັບເພື່ອນໆວ່າຊັ້ນ ອາດຈະແທດເໝາະ ຫຼືວ່າບໍ່ແທດເໝາະ ກະໃຫ້ເພື່ອນໆລອງຮັບຟັງ ມີຄວາມຄິດເຫັນທີ່ແຕກຕ່າງ ກະສາມາດຄອມເມັນໄດ້ຢູ່ໃນຊ່ອງຕິກຕັອກຂອງຂ້າພະເຈົ້າ. ມື້ນີ້ຂ້າພະເຈົ້າມີຫົວຂໍ້ທີ່ມາແລກປ່ຽນ ເພາະແມ່ນຄຳຖາມຂອງເຂົາເຈົ້າຫັ້ນວ່າ ຂ້ອຍເປັນຫຍັງຄືຮຽນ ອາຍຸກະຮອດ 40 ປາຍ ກະເລີຍຕາມບົດຮຽນທີ່ໄດ້ຮຽນມາເນາະ ທີ່ເຈົ້າວ່າປັດໄຈທີ່ສົ່ງຜົນໃຫ້ການພັດທະນາຕົວເອງມັນມີຫຍັງແດ່ເນາະ. ຫຼາຍໆຄົນກະຢາກພັດທະນາຕົວເອງ ບໍ່ຮູ້ວ່າຊິເລີ່ມຕົ້ນແນວໃດ. ເພາະສະນັ້ນແລ້ວ ຂ້າພະເຈົ້າມີເຈັດເທັກນິກເນາະ ທີ່ຢາກມາແບ່ງປັນກັບເພື່ອນໆ ພັດທະນາຕົວເອງ ແຕ່ບໍ່ຮູ້ຈະເລີ່ມຕົ້ນແນວໃດ ແລ້ວກະພັດທະນາຕົວເອງແນວໃດເພື່ອໃຫ້ປະສົບຜົນສຳເລັດໃນໜ້າທີ່ວຽກງານ ຫຼືວ່າຄວາມຮັບຜິດຊອບຕ່າງໆຫັ້ນເນາະ. ຂ້າພະເຈົ້າມີເຈັດເທັກນິກເນາະ. ອັນທີໜຶ່ງ ທ່ານກະຕ້ອງໄດ້ມີຄວາມຕັ້ງໃຈ. ຖ້າວ່າທ່ານຄິດວ່າການພັດທະນາຕົວເອງຫັ້ນມີຄວາມສຳຄັນ ເພື່ອນໆກະຕ້ອງມີຄວາມຕັ້ງໃຈ. ມີເປົ້າໝາຍແລ້ວ ຖ້າເຮົາເດີນທາງໄປໄລຍະໃດໜຶ່ງແລ້ວ ເປົ້າໝາຍເຮົາອາດຈະເລືອນລາງ. ເວົ້າງ່າຍວ່າ ຖ້າປຽບທຽບເຫັນກະຄືວ່າ ເຮົາຍ່າງໄປໄລຍະກາງທາງແລ້ວເຮົາຮູ້ສຶກເມື່ອຍ, ລົດທີ່ເຮົາຂັບໄປຮອດກາງທາງແລ້ວ ແບັດເຕີຣີມັນອາດຈະໝົດເນາະ. ເຮົາຕ້ອງຮູ້ຈັກວິທີການກະຕຸ້ນໃຫ້ຕົວເອງເນາະ, ຊາດແບັດລົດຂອງເຮົາເພື່ອຈະໄປເຖິງເປົ້າໝາຍ. ສອງ ທີ່ບັນດາທ່ານຄວນຄຳນຶງອີກ ກະເວົ້າເລື່ອງການບໍລິຫານເວລາເນາະ ຫຼືເອີ້ນວ່າ time management ເນາະ. ເມື່ອທ່ານຮູ້ຈັກວິທີການຈັດຕາລາງແລ້ວ ການນຳໃຊ້ເວລາຢ່າງມີປະໂຫຍດແລ້ວ ອີກຂາແຮງໜຶ່ງທີ່ຈະກ້າວໄປສູ່ການພັດທະນາຕົວເອງໃຫ້ປະສົບຜົນສຳເລັດ. ສາມເນາະ ສຳຄັນບໍ່ແພ້ກັນເນາະ ຄືເອີ້ນວ່າວິໄນເນາະ. ແນ່ນອນເນາະ ຖ້າເຮົາມີຄວາມຕັ້ງໃຈ ພວກເຮົາບໍລິຫານເວລາເປັນແລ້ວ ພວກເຮົາຕ້ອງມີວິໄນໃນການຮຽນຮູ້ ໃນການພັດທະນາຕົວເອງເນາະ ວາງໄວ້ຕາມວ່າເຮົາຢາກປະສົບຜົນສຳເລັດ ພວກເຮົາຕ້ອງເຮັດຕາມແບບແຜນຢ່າງສະໝ່ຳສະເໝີ. ອັນທີສີ່ເນາະ ກະສຳຄັນບໍ່ແພ້ກັນເນາະ ສິ່ງທີ່ເຮົາຄວນມີກະຄືເວົ້າເລື່ອງຄວາມຮູ້ ແລະກະທັກສະ knowledge ຫຼືວ່າ skill ຫັ້ນ. ອັນນີ້ມັນສຳຄັນຫຼາຍເນາະເພື່ອນໆເນາະ. ຖ້າເພື່ອນໆຢາກພັດທະນາຕົວເອງ ຕ້ອງໄດ້ໝັ່ນຝຶກຝົນ ແລະກະຮຽນຮູ້ຢ່າງສະໝ່ຳສະເໝີເນາະ. ຄືຂ້າພະເຈົ້າກະຕອນນີ້ກຳລັງໄປຮຽນເຊື່ອມຕໍ່ຢູ່ ການນີ້ເພື່ອຫາຄວາມຮູ້ ແລະກະສະກິລ ເພື່ອຈະພັດທະນາຕົວເອງ. ແລະອັນທີຫ້າເນາະ ອັນທີຫ້າ ສຸຂະພາບເນາະ ທາງກາຍແລະກະໃຈ physical mental health ເຮົາກະຕ້ອງມີນອນໃຫ້ພຽງພໍ ຕ້ອງບໍລິຫານຄວາມເຄັ່ງຕຶງ ບໍ່ໃຫ້ມີຄວາມຄຽດ. ອັນຫົກເນາະ ຫົກນີ້ກະສຳຄັນຫຼາຍເນາະ ສະພາບແວດລ້ອມເນາະ. ຕອນນີ້ຫຼາຍໆຄົນພັດທະນາຕົວເອງ ແຕ່ເອົາຕົວເອງເຂົ້າໄປຢູ່ໃນສະພາບແວດລ້ອມ ຕ້ອງໄປຢູ່ກັບຄົນທີ່ຄິດບວກເນາະ ບໍ່ໄປຢູ່ກັບກຸ່ມຄົນທີ່ຄິດລົບ negative thinking ນະ. ທ່ານຕ້ອງໄປຢູ່ກັບຄົນທີ່ຄິດບວກ ໃນແນວທາງທີ່ສ້າງສັນ. ທີເຈັດເນາະ ຄືທັດສະນະຄະຕິເນາະ mindset ເນາະ ທ່ານກະຕ້ອງມີ ມັນສຳຄັນຫຼາຍຕອນນີ້ mindset growing mindset ທັດສະນະຄະຕິໃໝ່ໆດີໆ ທີ່ມຸມມອງໃໝ່ໆ ມຸມມອງທີ່ມີຄວາມກ້າວໜ້າຂອງບັນດາທ່ານ ຜິດພາດຂອງບັນດາທ່ານກະຕ້ອງເອົາມາປັບປຸງ ມາພັດທະນາຮຽນຮູ້ກ່ຽວກັບມັນ ກະຄືເອີ້ນວ່າປັດໄຈໃນການພັດທະນາຕົວເອງໃຫ້ປະສົບຜົນສຳເລັດ ເຈັດຢ່າງນີ້ເນາະ. ຄິດວ່າມັນຈະສົ່ງຜົນສຳເລັດໃຫ້ແກ່ເພື່ອນໆ ບໍ່ວ່າເວົ້າເລື່ອງການພັດທະນາຕົວເອງ ຫຼືວ່າພັດທະນາອົງກອນ ອາດຈະມີທຸລະກິດໃດໜຶ່ງເນາະ. ຖ້າທ່ານເຮັດເຈັດຢ່າງນີ້ ຂ້າພະເຈົ້າເຊື່ອໝັ້ນວ່າບັນດາທ່ານຈະປະສົບຜົນສຳເລັດ. ສຳລັບເພື່ອນໆເນາະ ຜູ້ໃດທີ່ໄດ້ຮັບຊົມວິດີໂອນີ້ ປັດໄຈທີ່ສົ່ງຜົນໃນການພັດທະນາຕົວເອງຫັ້ນມີຫຍັງແດ່ເນາະ? ຫຼັກໆ ພວກເຮົາຕ້ອງມີ mindset ປະກອບທັງເຈັດຢ່າງຫັ້ນ ເຮົາບໍ່ຄວນຖິ້ມສິ່ງໃດສິ່ງໜຶ່ງ. ຂ້າພະເຈົ້າເຊື່ອວ່າວິດີໂອນີ້ຈະເປັນຄຳຕອບທີ່ດີທີ່ສຸດສຳລັບເພື່ອນໆ ຫຼືວ່າຜູ້ຊາຍຄົນນັ້ນທີ່ຖາມຂ້າພະເຈົ້າວ່າ ເປັນຫຍັງຂ້າພະເຈົ້າຈຶ່ງຕ້ອງຮຽນຕໍ່. ປັດໄຈທີ່ສົ່ງຜົນໃນການພັດທະນາຕົວເອງນີ້ ມັນກະມີຫຼາຍປັດໄຈເນາະ, ເຊິ່ງຂ້າພະເຈົ້າກະຊິເອົາມາເວົ້າໃນສິ່ງທີ່ຂ້າພະເຈົ້າຮູ້ ແລະ ສິ່ງທີ່ຂ້າພະເຈົ້າໄດ້ຮຽນມາຫັ້ນ. ຖ້າເພື່ອນໆເນາະ ມີຫຼັກການ ຫຼືວ່າມີວິທີການແນວໃດທີ່ຈະສົ່ງຜົນໃນການພັດທະນາຕົວເອງໃຫ້ປະສົບຜົນສຳເລັດ, ເພື່ອນໆສາມາດຄອມເມັນໄດ້ ແລ້ວກະແລກປ່ຽນບົດຮຽນກັນໄດ້ຢູ່ທີ່ກ່ອງຊ່ອງຂອງຂ້າພະເຈົ້າເນາະ. ສຳລັບຄລິບວິດີໂອນີ້ຂໍຂອບໃຈ.